ເນາະ. ຈອຍຊິໄປຫາຊື້ນ້ຳມັນເດີທຸກຄົນ, ຊື້ນ້ຳມັນມາໃສ່ລົດໄວ້ຂີ່ນີ້. ຈອຍເອົາໂສ້ອອກແລ້ວ ເບິ່ງວ່າຊິຂີ່ລົງແນວໃດວະ. ລົດຈອຍກະເບກບໍ່ດີ. ອ້າວ ຝົນຄືຕົກລະບາດນີ້ ຊິໄປແນວໃດ? ເຮົາຍັງບໍ່ເຄິ່ງທາງ ເຮົາຍັງບໍ່ເຄິ່ງທາງທຸກຄົນ. ອັນນີ້ກຳລັງລົງພູ ເບິ່ງໄໝ ນີ້ ແລ້ວຝົນຄືຕົກແລ້ວ. ສະຫຼຸບຈອຍຊິໄດ້ກັບບ້ານນະ. ຈອຍຍັງບໍ່ທັນເຄິ່ງທາງທີ່ອອກຈາກບ້ານນະ ຝົນຕົກແລ້ວ. ສະຫຼຸບເສື້ອຜ້າທີ່ຈອຍຕາກໄວ້ຢູ່ໃນຖຽງນາກໍບໍ່ມີຜູ້ໃດກູ້ໃຫ້ ຝົນຕົກໃສ່. ອູ້ຍ ເປັນຈັ່ງໃດລະບາດນີ້? ເບິ່ງດູ ກາງທາງ. ອັນນີ້ທາງລົດ ຫຼືວ່າທາງຄວາຍຍ່າງ? ເບິ່ງທຸກຄົນ ເອົາ ຈອຍຊິເອົາລົດລົງໄປແນວໃດວະ? ບຸກເລີຍທຸກຄົນ, ຝົນຕົກກໍບໍ່ເປັນຫຍັງ ບຸກເລີຍບໍ? ແຕ່ວ່າຢ້ານມັນຊິຝົນແຮງຕອນເຮົາກັບ. ໂອ້ ແຕ່ວ່າໂສ້ຈອຍກໍພໍມີຢູ່ ໂສ້ລົດນະ ຈອຍກໍມີຢູ່ລົດ. ຈອຍຫາກເອົາໂສ້ອອກມື້ກີ້ ແລ້ວກໍຂີ່ລົດມາ ຄິດວ່າຝົນຊິບໍ່ຍັງຕົກນະ. ຝົນຊິບໍ່ຕົກແລ້ວ ຈອຍກໍເລີຍຕ້ອງເອົາໂສ້ລົດອອກ. ດຽວຈອຍຊິພາໄປເບິ່ງບ່ອນທີສອງຕໍ່ທຸກຄົນ. ແລະ ບ່ອນນີ້ບ່ອນທີສອງ, ບ່ອນນີ້ຄືບ່ອນທີ່ລຳບາກທີ່ສຸດທີ່ເຮົາເຄີຍມາແຕ່ລະຄັ້ງ, ແຕ່ວ່າມື້ນີ້ບໍ່ມີຫຍັງ ບໍ່ມີຫຍັງເລີຍ ບໍ່ມີບວກແລ້ວ ໄປສະບາຍແລ້ວນີ້. ເບິ່ງ ບ່ອນນີ້ຄືບ່ອນທີສອງເດີ. ແຕ່ກ່ອນບ່ອນນີ້ຄືລຳບາກແຮງສຸດໆ ຈົນຕອນນີ້ມັນແດດມາຫຼາຍມື້ແລ້ວ ມັນກໍເລີຍສະບາຍ ພໍໄປໄດ້ຢູ່ ສະບາຍແລ້ວ. ເລາະເບິ່ງກາງທາງກ່ອນເດີ ເພາະວ່າເຮົາໄປເຜື່ອບາງທີໄປມັນດີໆ ແຕ່ວ່າກາງໆມັນໄປບໍ່ໄດ້ແລ້ວເລີຍ. ໂອເຄຢູ່. ອັນນີ້ຄືບ່ອນທີສອງເດີທຸກຄົນ. ໂອເຄເລີຍ ທາງຈັ່ງຊີ້ໄດ້ຢູ່. ອັນນີ້ຄືບ່ອນທີ່ລຳບາກທີ່ສຸດທີ່ຈອຍມັກມາຕະຫຼອດຫັ້ນນະ, ແຕ່ວ່າຕອນນີ້ມັນແບບຢ່າງເຫັນແຫຼະ ນ້ຳມັນໄປຕາມຮ່ອງຂອງມັນແລ້ວ ກໍເລີຍແບບສະບາຍແລ້ວ ບໍ່ເປັນຫຍັງແລ້ວວັນນີ້ ໂອເຄແລ້ວ ໄປໄດ້ຢູ່. ຝົນແດດໆ ບໍ່ເປັນຫຍັງດອກ ຝົນສ່ຳນີ້ຊື່ໆ. ຝົນແຮງມາກວ່ານີ້ເຮົາກໍຍັງບຸກໄດ້ ຝົນແຄ່ນີ້ບໍ່ຢ້ານດອກ. ດຽວເບິ່ງບ່ອນຕໍ່ໄປ ບ່ອນທີສາມ ເບິ່ງທຸກຄົນ ໄປໄດ້ບໍ່? ມີຫຼາຍຄົນຖາມວ່າຢາກມາທ່ຽວບ້ານຈອຍ ຈອຍຄືບໍ່ໃຫ້ຮັບ ບໍ່ໃຫ້ຄົນມາທ່ຽວຫາ. ເບິ່ງເສັ້ນທາງກ່ອນທຸກຄົນ ເຮົາບໍ່ໃຫ້ຄົນມາຫາດອກ ມັນລຳບາກ. ບໍ່ໄດ້ລຳບາກຄົນມາ ແຕ່ຊິລຳບາກເຮົາພ້ອມ. ເຮົາຕ້ອງຕ້ອນຮັບອີກຢ່າງ ນູ້ນນີ້ນັ້ນ ແລ້ວອີກຢ່າງກໍບໍ່ມີທີ່ພັກໃຫ້. ອຸ້ຍ ນີ້ໄປໄດ້ຢູ່ ໄປຝັ່ງນີ້ ໄປແຄມອັນນີ້ເອົາ. ດົນແລ້ວບໍ່ໄດ້ມາ ກໍຕ້ອງເບິ່ງສັງເກດທາງກ່ອນ. ຄັນເຮົາບໍ່ສັງເກດທາງ ດຽວບຸກໄປຊິເປັນຄືຄັ້ງກ່ອນ ຈອຍໄປແລ້ວມັນຄ້າງໄປບໍ່ໄດ້ນະ. ໂສ້ຕີນລົດຈອຍແມ່ນເອົາອອກແລ້ວເດ້ ເພາະວ່າຈອຍວ່າມັນໜ້າຈະແດດແລ້ວ ໄປສະບາຍແລ້ວ ນີ້ກໍເລີຍເອົາໂສ້ຕີນລົດອອກ. ແຕ່ພໍມາຮອດແຕ່ມື້ກີ້ຝົນຕົກໜ້ອຍໜຶ່ງ ແຕ່ກໍບໍ່ເປັນຫຍັງ ຝົນແຄ່ນີ້ຊິວໆ ເພາະວ່າຝົນຕົກໜັກກວ່ານີ້ເຮົາກໍຍັງຜ່ານມາໄດ້. ບ່ອນນີ້ຈອຍຊິບຸກເລີຍເດີທຸກຄົນ ເບິ່ງ ບ່ອນເລັກບ່ອນນ້ອຍຊື່ໆນະ ຄືຊິບໍ່ເປັນຫຍັງດອກ ບຸກເລີຍ. ທາງໃດເນາະຊິດີ ໄປທາງກາງກໍໄດ້. ໂອ້ ຕີນນະເປື້ອນໝົດຕອນນີ້ນະ. ຕີນເປື້ອນບໍ່ເປັນຫຍັງ ພໍແຕ່ລົດໄປໄດ້ກໍໂອເຄແລ້ວ. ໂອ້ ທາງໜ້າ ໄປທາງໃດດີວະ? ທາງໃດຊິດີກວ່າເນາະ? ຊິໄປເລາະເບິ່ງກ່ອນບໍ່? ໂອ້ ທຸກຄົນ ໄປເລາະເບິ່ງກ່ອນ ທາງດີຫຼືບໍ່ດີ. ອັນນີ້ແຫຼະທາງເຂົ້າບ້ານເຮົານະ ທາງເຂົ້າໃນເມືອງ ທາງອອກຈາກບ້ານຢູ່ຊີ້. ທາງໃດດີ ທາງໃດບໍ່ດີ ເລາະເບິ່ງກ່ອນ. ນີ້ ອັນນີ້ມັນມີທໍ່ໃຫ້ນ້ຳລົງທາງລຸ່ມຢູ່ ແຕ່ວ່າຍັງວ່າເປັນແນວນີ້ເສີຍ. ໂອ້ ທາງໃດດີວະ? ທາງນັ້ນຫ້ອຍກະລົດໄປ ທາງນີ້ຫ້ອຍກະລົດໄປ ແຕ່ກໍບໍ່ແນ່ໃຈວ່າທາງໃດມັນຊິດີກວ່າກັນ. ອັນນີ້ຈະເປັນໂຮງຮຽນເດີທຸກຄົນ ຢູ່ນີ້ຈະເປັນໂຮງຮຽນ ມ.ຕົ້ນ ຄືໂຮງຮຽນກຸ່ມນ້ຳດ່ວນເຮົານີ້ແຫຼະ. ກຸ່ມທີ່ຈອຍຢູ່ກໍຄືເປັນໂຮງຮຽນ ມ.ຕົ້ນຂອງຕຳບົນແບບນີ້ນະ. ຢູ່ໄທອາດຈະເອີ້ນຕຳບົນ ຢູ່ລາວຈະເອີ້ນມັນກຸ່ມ ກຸ່ມນ້ຳດ່ວນ ຈະເປັນໂຮງຮຽນ. ຊ່ວງນີ້ແມ່ນນັກຮຽນປິດເທີມ ປິດໂຮງຮຽນເດີ ປະມານເດືອນກັນຍາ ເຂົາຈັ່ງເລີ່ມເຂົ້າໂຮງຮຽນໃໝ່. ໜ້າຈະໄປຝັ່ງນັ້ນແຫຼະ ໜ້າຈະດີກວ່າ. ຢູ່ປະເທດລາວເຂົາຈະປິດໂຮງຮຽນຕັ້ງແຕ່ຊ່ວງເດືອນ 6 ເດືອນ 7 ຈົນຮອດເດືອນ 8 ເດືອນ 9 ມັນເລີ່ມເຂົ້າໂຮງຮຽນໃໝ່ແບບນີ້ ປິດເທີມນະ. ໂອ້ ເສັ້ນທາງທຸກຄົນ ບ່ອນນີ້ຄືວ່າຊິສຸດບ່ອນນີ້ ຝົນບ່ອນນີ້ກໍໜ້າຈະໝົດແລ້ວລະ ບວກຄືຊິບໍ່ມີຫຼາຍແລ້ວລະ. ຢ່າແລ້ວທຸກຄົນ ຄລິບອັນເສັ້ນທາງມື້ນີ້ກໍຊິໄດ້ຂໍຈົບແຄ່ນີ້ກ່ອນແລ້ວ ແລ້ວພົບກັນໃໝ່ຄລິບໜ້າ ບາຍບາຍ.